ກິນເຂົ້າໄປພ້ອມ ຜິງໄຟໄປພ້ອມເດີທຸກຄົນ. ຫຼາຍເນາະ. ໂອ້ ເປັນບໍ່? ໂອ້ ໄດ້ເສີຍເນາະ. ປາ ສຸດຍອດເດີທຸກຄົນເອີຍ. ໜາວບໍ່? ໜາວເນາະ. ບໍ່ໄດ້ຕັກນ້ຳກໍບໍ່ມີ ຊິເຮັດກິນເຊົ້າມື້ອື່ນ. ສາວຫານ ເມື່ອຍຫຼາຍບໍ່? ເມື່ອຍ ເມື່ອຍເນາະ. ແຕ່ກໍສູ້ຊີວິດ. ເວລານ້ອງໜຶ້ງເຂົ້າເປົ່າໄຟແບບນີ້ຕະຫຼອດເລີຍບໍ່? ແລ້ວກໍໄປຕັກນ້ຳຢູ່ພຸ້ນ. ຄວາມຝັນນ້ອງຕອນນີ້ ນ້ອງຢາກໄດ້ຫຍັງ? ຢາກໄດ້ເງິນ. ຢາກໄດ້ເງິນ. ເຈົ້າຊິເຮັດຫຍັງເງິນ? ຢາກໄດ້ເງິນ ຢາກຊື້ຢາໃຫ້ແມ່ບໍ່ສະບາຍ ບໍ່ມີເງິນຊິໄປກວດ. ໂອ້ ໂດຍ. ຄວາມຝັນທີສອງ ນ້ອງຢາກໄດ້ຫຍັງແດ່? ຢາກໄດ້ຄວາມຮັກ. ໄດ້ຄວາມຮັກ. ນ້ອງເວົ້າແທ້ບໍ່? ເວົ້າແທ້. ບໍ່ແມ່ນເວົ້າຕົວະບໍ່ນ້ອງ? ບໍ່ ບໍ່ໄດ້ເວົ້າຕົວະ. ບໍ່ໄດ້ຕົວະເລີຍ. ເພາະວ່າຊ່ວງນີ້ກໍຄືຢາກໄດ້ຄວາມຮັກ. ຢາກໄດ້ຄວາມຮັກ ຄົນທີ່ຮັກເຮົາຈິງໃຈ. ໂດຍ. ອໍ ທີ່ຜ່ານມາມີແຕ່ຄົນຕົວະຮັກ. ໂອ້ ຜູ້ບ່າວທາງໃດກໍໄດ້ບໍ່? ຮັບໄດ້ເນາະ. ຜູ້ບ່າວທາງໃດກໍໄດ້ ຮັບໄດ້. ອໍ ອາຍຸເທົ່າໃດຊິຮັບໄດ້? ອາຍຸເທົ່າໃດກໍຮັບໄດ້ໂລດ. ໂອ້ ຮັບໄດ້ເລີຍ. ບໍ່ຕິດເລື່ອງອາຍຸ. ໂດຍ ໂດຍ ໂດຍ. ແຕ່ຂໍໃຫ້ເຮົາຮັກແພງກັນກໍພໍ. ຖ້າຜູ້ໃດມັກກໍຄືບໍ່ສຳຄັນເລື່ອງເງິນຄຳເນາະ. ສຳຄັນທີ່ສຸດກໍຄືໃຈ. ໃຈ. ນີ້ພີ່ນ້ອງ ສຳຄັນໃຈ ບໍ່ຕ້ອງສຳຄັນເງິນ. ອໍ ຄ່າດອງແພງບໍ່ ເຈົ້າຊິເອົາ? ບໍ່ແພງ. ປະມານເທົ່າໃດເນາະ? ປະມານ 10 ລ້ານກໍພໍ. 10 ລ້ານກໍພໍ. ເອົາ ທຸກຄົນ ມື້ນີ້ກະບ່າວຕາກະມາຢ້ຽມມາຢາມນ້ອງຮອບທີສອງເດີທຸກຄົນ. ບັນຍາກາດຍາມແລງ ມື້ນີ້ບັງເອີນໄດ້ພໍ້ນ້ອງໜຶ້ງເຂົ້າເປົ່າໄຟເລີຍ. ປົກກະຕິກໍຄືນ້ອງໜຶ້ງເຂົ້າຊີວິດອີ່ພໍ່ອີ່ແມ່, ອີ່ແມ່ເພິ່ນບໍ່ສະບາຍຄືເກົ່າບໍ່? ອໍ ເຈົ້າກິນເຂົ້າກັບຫຍັງມື້ນີ້ນ້ອງ? ກິນເຂົ້າກັບຫອຍ. ກິນເຂົ້າກັບຫອຍ. ກິນຫອຍຮອຍຮັກເນາະ. ກິນຫອຍຮອຍຈູບເດີທຸກຄົນ. ໂອ້ຍ ຂະໜາດກິນຫອຍກໍຍັງງາມເລີຍທຸກຄົນ. ອັນນີ້ກໍຄືຫອຍ ເຂົາເຈົ້າຫາຢູ່ຫາກິນຕາມຫ້ວຍຕາມນາເດີທຸກຄົນ. ອັນນີ້ຄືສາວຫັ້ນຄືເກົ່າ. ໜາວເນາະ ຍັງມີຄູ່ກອດເດ້. ກິນເຂົ້າໄປພ້ອມ ຜິງໄຟໄປພ້ອມເດີທຸກຄົນ. ສາວຫັ້ນຄົນນີ້ກໍບໍ່ແມ່ນທຳມະດາເດ້. ເຈົ້າອາບນ້ຳແລ້ວບໍ່? ຍັງ. ຍັງ. ໂອ້ ຂະໜາດບໍ່ທັນອາບນ້ຳ ງາມເລີຍທຸກຄົນ ຂາວເລີຍພີ່ນ້ອງ. ນີ້ທຸກຄົນ ສັງເກດລອງເບິ່ງເດີ ເຂດຊົນນະບົດນີ້ ບ່ອນເຂົາເຈົ້າເຮັດກິນໜຶ້ງເຂົ້າເປົ່າໄຟນີ້. ອັນນີ້ຄືເປັນ ມັນມີໄມ້ໃຫຍ່ສາມທ່ອນ ເຫັນບໍ່? ນີ້ທຸກຄົນ ອັນນີ້ລະທີ່ເຂົາເຈົ້າເອົາໄວ້ຂຶ້ນເຮືອນຂຶ້ນຊານ. ອັນນີ້ສຳລັບເວລາເຂົາເຈົ້າໜຶ້ງເຂົ້າແລ້ວ ອັນນີ້ມັນກໍບໍ່ໄດ້ດັບບໍ່ໄດ້ມອດເດີທຸກຄົນ. ມັນຫຍັງອັນນີ້ ສາວຫັ້ນ ມັນຫຍັງ? ມັນດ່າງບໍ່? ໂອ້ ແຊບເນາະ. ປູກມາແຕ່ໄຮ່ບໍ່? ແຕ່ສວນ. ແຕ່ສວນ. ໂອ້ ແຕ່ສວນກັບໄຮ່ມັນແຕກຕ່າງກັນເນາະ. ຢູ່ໄຮ່ຄືປູກເຂົ້າເນາະ ຢູ່ສວນຄືປູກມັນ. ເອີ ນ້ອງປູກມັນພີ່ນ້ອງ. ອັນນີ້ຄືຢູ່ສວນເດ້. ພາສາບາງຂ້ອຍເອີ້ນມັນອີ່ຫຍັງ? ປົງເຕົ້າ. ປົງເຕົ້າ. ພາສາບາງຂ້ອຍເອີ້ນປົງໂງ່ ປົງໂງ່ ພາສາບາງ ຄົນລະພາສາເດີທຸກຄົນ. ພາສາທາງນີ້ປົງເຕົ້າ ພາສາບາງຂ້ອຍປົງໂງ່. ອັນນີ້ມັນດ່າງ ມັນໜ້າຊິແຊບຫຼາຍທຸກຄົນ. ດຽວກິນນຳກັນເດີພີ່ນ້ອງ ມາເດີຈ້າ. ກິນເຂົ້ານຳກັນເດີພີ່. ນີ້ ກິນອາຫານຫອຍ ບໍ່ມີອາຫານຊິກິນ. ກິນອາຫານຫອຍຈາກລາວເດີ. ຈາກລາວລົງໃຫ້ເຢີ. ເອົາ ນີ້ລະພີ່ນ້ອງ ສາວໂສດເດີທຸກຄົນ ສາວສວຍບ້ານປ່າ. ນ້ຳກໍນ້ຳສ້າງເນາະ ຈະຕັກເນາະ. ນີ້ນ້ອງກິນນ້ຳອີກທຸກຄົນ. ເອົາ ເອົາ ງວຍ ງວຍ ງວຍເດີ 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 ຈະໂດຍ. ບາງຄົນບໍ່ເຂົ້າໃຈວ່ານ້ຳຫຍັງເນາະ ສາວຫັ້ນດື່ມຄືສີຂຽວໆ ເປັນນ້ຳສ້າງເດີພີ່ນ້ອງ ເຂົາເຈົ້າຕັກມາແຕ່ທົ່ງນາ ຫຼືວ່າເປັນນ້ຳທີ່ເຂົາເຈົ້າໃສ່ທໍ່ ໃສ່ທໍ່ນ້ຳມັນພີ່ນ້ອງ. ປະມານຈັກນາທີຈຶ່ງສຸກເຂົ້າເຈົ້າ? ຕາດາງ ຂ້ອຍໜ້າອ່ານອອກຢູ່ປະມານ 25 ນາທີ. ເຈົ້າເຄີຍເຮັດກິນເດ້ ຄືຂ້ອຍໄປຢ້ຽມໄປຢາມສາວຊິງ ບ້ານອີ່ຫຍັງ ບ້ານອາລອງ ຂ້ອຍວ່າຈັກນາທີສຸກເຂົ້າເຈົ້າ 3 ນາທີ ປໍ 3 ນາທີກໍແມ່ນງ່າຍທຸກຄົນເອີຍ ຢູ່ແປັບດຽວມັນກໍຮອດ 3 ນາທີແລ້ວ. ຄັນເວລາຝົນຕົກນີ້ບໍ່ໄດ້ປຽກບໍ່ເຮືອນເຈົ້າທາງນີ້ບໍ່ນ້ອງ? ໂອ້ ມັນເປັນປ່ອງເນາະ. ຄັນລະດູໜາວກໍໜາວແຮງໄດ໋ເຮືອນເຈົ້ານີ້ໄດ໋. ອັນນີ້ເປັນເຮືອນສາວຫັ້ນທຸກຄົນ. ຢາກລອງເດ້. ນ້ອງວ່າເຮືອນຊິຢູ່ກໍບໍ່ມີແລ້ວອ້າຍເອີຍ ໄປຢ້ຽມໄປຢາມເຮືອນນ້ອງແບບນີ້ລະ. ເງິນຄຳຊ້ຳແກ່ບໍ່ມີ ຫາເງິນຫາຄຳບໍ່ເປັນ ມີແຕ່ຊ່ວຍວຽກອີ່ພໍ່ອີ່ແມ່ ໜຶ້ງເຂົ້າ ເປົ່າໄຟ ຕັກນ້ຳ. ເປັນຈັ່ງໃດສາວຫັ້ນ ຊິສຸກແລ້ວບໍ່? ໃກ້ຊິສຸກແລ້ວເນາະ. ຖ້າເຂົ້າຊິສຸກ ນ້ອງກະຊິອຸ່ນເຂົ້າເຢັນຕໍ່ເດີທຸກຄົນ. ໂອ້ ສູດຂອງເພິ່ນບໍ່ແມ່ນທຳມະດາເດ້ທຸກຄົນເອີຍ. ນີ້ ຫຼາຍເນາະ. ຢູ່ເຮືອນເຈົ້າມີຈັກຄົນເນາະ? ຫ້າຄົນ. ອໍ ຫ້າຄົນເນາະ. ຫົກຄົນ. ຫ້າຄົນເນາະ ຫ້າຄົນ. ໂອ້ ຫ້າຄົນເຂົ້າຫຼາຍເລີຍ. ເພິ່ນວ່າກິນໜ້ອຍມັນບໍ່ຕຸ້ຍ ກິນໃຫ້ຫຼາຍໆ ໃຫ້ມັນຕຸ້ຍເດ້ ໃຫ້ມັນງາມ. ນີ້ທຸກຄົນ ນ້ອງກິນບໍ່ເບິດ ເຂົ້ານ້ອງໜຶ້ງມາແຕ່ເຊົ້າ ນ້ອງກໍເລີຍເຢັນຕໍ່. ອໍ ຫຼາຍເລີຍເນາະ. ອັນນີ້ແມ່ນຜູ້ໃດນອນຢູ່ໃນເປນີ້ລະ? ອີ່ພໍ່ເຈົ້າບໍ່? ອໍ ນອນເວລາພັກຜ່ອນກາງເວັນ. ປາ ເບິ່ງທຸກຄົນ ຈົນເຕັມຫວດເລີຍ ເຂົ້າຂອງສາວຫັ້ນມື້ນີ້ເດ້. ເອົາ ສາມຊິກິນລະທຸກຄົນ. ອັນນີ້ຈະເປັນເຂົ້າໄຮ່ ເປັນເມັດໃຫຍ່ໆ ດຳໆ ພີ່ນ້ອງ ເມັດເຂົ້າໄຮ່. Em mày bắt tham ngày nó cách cách em nè hả? Chợ con cày cũng đang đợi. Alo, lỡ, cho hệ alo có lầy. Ui, khăn đấy. ແຄດບໍ່ ແມ່ນໂຊບໍ່? ຕະລັງເດ້. ເອົາມາເບິ່ງສູດຂອງເພິ່ນ. ຣະໂຊ ຈັກບ່າວຕາຊິແປຈັ່ງໃດທຸກຄົນເດ້ ຣະໂຊ ແບບເຂົ້າເຢັນໃຫ້ຢູ່ລຸ່ມ ເຂົ້າທີ່ສຸກ ນ້ອງໜຶ້ງກໍຄືໃຫ້ຢູ່ເທິງອີກ. ເບິ່ງສູດຂອງນ້ອງພີ່ນ້ອງເອີຍ. ຄຳບ່າວຕານີ້ໜ້າຊິຕົກໝົດເຂົ້າເດ້ທຸກຄົນ ປິ່ນເບື້ອງປິ່ນຂວາ. ມາເບິ່ງນຳກັນນະທຸກຄົນ ເຂົ້າເຕັມຫຼາຍເລີຍ. ເອົາ ແບບໃດເພິ່ນຊິເຮັດໄດ້ ເບິ່ງສູດສາວຫັ້ນເຮັດພີ່ນ້ອງ. ໂອ້ ເປັນບໍ່? ໂອ້ ໄດ້ເສີຍເນາະ. ປາ ສຸດຍອດເລີຍທຸກຄົນເອີຍ. ປະມານ 1 ນາທີສຸກເລີຍເນາະ. ໃສ່ 1 ນາທີອີກ ໃຫ້ມັນເຢັນໆ ໃຫ້ມັນຮ້ອນໆ. ຫຼັງຈາກນັ້ນນ້ອງກໍຊິຊ່ວຍເຂົ້າເລີຍເດີທຸກຄົນ. ໂອ້ ຂ້ອຍເບິ່ງໜ້າຊິບໍ່ເປັນ ສຸດທ້າຍເປັນເສີຍ. ເອົາບ່າວຕານີ້ຕົກເບິດເລີຍ ເຂົ້າທີ່ເຮົາເຢັນໄວ້. ກ່ອງແປວ່າຈັ່ງໃດກ່ອງ? ເຂົ້າເຈົ້າແຂງບໍ່? ບໍ່ໄດ້ອ່ອນເລີຍ. ສະແດງວ່າເຈົ້າມັກແຂງເນາະ. ເບິ່ງເຂົ້າຂອງນ້ອງທຸກຄົນ ຂວດເຕີບໆ ເຕັມຫວດເລີຍ ສ່ຳຊິກິນເດີພີ່ນ້ອງ. ເຂດຊົນນະບົດບ້ານເຮົານີ້ບໍ່ໄດ້ກິນເຂົ້າຈ້າວ ກິນແຕ່ເຂົ້າໜຽວເດີທຸກຄົນ. ຖ້າກິນເຂົ້າຈ້າວນີ້ກິນແລ້ວກໍຄືຫິວອີກເນາະ. ກິນໄປປະມານ 1 ນາທີຫິວອີກ ຢາກກິນຕະຫຼອດເລີຍ. ຄັນກິນເຂົ້າໜຽວນີ້ກິນແລ້ວມື້ໜຶ່ງສອງມື້ກໍໄດ້ພີ່ນ້ອງ ເຮົາອອດ. ເວລາວ່າເຂົ້າປ່າເຂົ້າດົງນີ້ຮອດສອງມື້ກໍອອດເຂົ້າໄດ້ທຸກຄົນ. ຂ້ອຍສັງເກດເບິ່ງ ຟືນເຈົ້າດັງໄຟນີ້ໄດ້ແຕ່ສອງທ່ອນເດ້ ເຈົ້າຜ່າຟືນນີ້ ສະແດງວ່າປະຢັດເນາະ. ເວລາເຮົາໜຶ້ງເຂົ້າກະໂອເຄຢູ່ ເບິ່ງທຸກຄົນ ເຫັນບໍ່? ເປັນຈັ່ງໃດຕອນນີ້ ສຸກແລ້ວບໍ່ເຂົ້າເຈົ້າ? ສຸກແລ້ວ. ເລີ່ມຊິສຸກແລ້ວເດີທຸກຄົນ. ເອົາ ເວລາເຂດຊົນນະບົດນີ້ ບ່ອນເຂົາເຈົ້າຊ່ວຍເຂົ້ານີ້ປະບໍ່ໄດ້ ຕ້ອງກະສອບ ກະສອບເຂົ້າເດ້ທຸກຄົນ ເຫັນບໍ່? ກະສອບເຂົ້ານີ້ກໍຄືເຂົາເຈົ້າບໍ່ໄດ້ຊັກເລີຍເດ້ ມີແຕ່ຊ່ວຍເຂົ້າຢ່າງດຽວພີ່ນ້ອງ. ແມ່ບ້ານເຮົາດຳລົງຊີວິດຕາມບ້ານນອກບ້ານນາ ຊົນເຜົ່າບຣູມັງກອງ ໜອງຫັນ ຊາວບ້ານສະວຶເດີທຸກຄົນ ຊົນນະບົດລາວ ນອກທີ່ສຸດກັບແຕ່ເມືອງ. ໝູ່ບ້ານນີ້ຊາວລາວຂະຫຍັນທຸກຄົນເລີຍ. ປາ ໂອ້ ອໍ ຫອມເນາະ ເຂົ້າໄຮ່ເນາະ ຫອມຄືເຈົ້າຂອງເລີຍເດ້. ໃນເຮືອນຂອງນ້ອງຫ້າຄົນ ເບິ່ງເຂົ້ານະທຸກຄົນ ບັກຫຼາຍໆເດ້ ແຕ່ກິນເຂົ້າເຊົ້າມື້ເຊົ້ານີ້ກໍບໍ່ເບິດ ນ້ອງກໍເລີຍເຢັນຕໍ່ ປະສົມເຂົ້າກັນ. ຫຼັງຈາກນັ້ນນ້ອງກະຊິຈະເປັນຊ່ວຍແລ້ວທຸກຄົນເດ້ ກິນບໍ່ໝົດກໍຄືເຢັນຕໍ່ເຊົ້າມື້ອື່ນອີກ ເຢັນໄປເລື້ອຍໆ. ມັນບໍ່ໄດ້ບູດບໍ່? ເຢັນຕະຫຼອດບໍ່? ອໍ ບໍ່ບູດເນາະ ສູດເຈົ້າເກັ່ງອີ່ຫຼີ. ເບິ່ງທຸກຄົນ ເຂົ້າໄຮ່ຈະຫອມຫຼາຍ. ຕອນນີ້ເພິ່ນກະຊິຊ່ວຍຊິແລ້ວແລ້ວເດີທຸກຄົນ. ສູດສາວລາວເຜົ່າມັງກອງ. ຂ້ອຍເບິ່ງເຂົ້າເຈົ້ານີ້ໜ້າຊິຫຼາຍ ແຕ່ເວລາເຈົ້າຊ່ວຍເຂົ້ານີ້ ສາມຕິບນີ້ພໍດີເລີຍບໍ່? ພໍດີເນາະ ເຈົ້າໃສ່ເນາະ. ເຈົ້າປັ້ນໃຫ້ມັນແໜ້ນໆກ່ອນເດ້ ຫຼັງຈາກນັ້ນກໍໃສ່ໃນຕິບເຂົ້າທຸກຄົນ. ໂອ້ ສຸດຍອດເລີຍທຸກຄົນ. ອັນນີ້ເຂດຊົນນະບົດບ້ານເຮົານີ້ໃສ່ຕິບເຂົ້າ ບໍ່ມີບ່ອນອັນນັ້ນເລີຍທຸກຄົນ ບໍ່ໄດ້ໃສ່ແຍງເດ້. ເຮົາເອົາເຂົ້າແລ້ວກໍໃສ່ໄປເລີຍ. ຂະຫຍັນຫຼາຍເລີຍສາວຫັນຄົນນີ້ພີ່ນ້ອງ. ຕອນແລກໆກໍຄືບອມຕາກໍອັບເດດວິຖີຊີວິດນ້ອງ ໂອ້ຍ ເບິດຄຳຊິເວົ້າ ຂະຫຍັນຫຼາຍທຸກຄົນ. ອັນນີ້ຄືໃຫ້ນ້ອງຊາຍບໍ່? ອໍ ນ້ອງຊາຍຄືລາວຜູ້ດຽວເລີຍເນາະ. ສ່ວນອັນນີ້ກໍຄືເພິ່ນກິນນຳກັນກັບອີ່ແມ່ອີ່ພໍ່ ແລ້ວກະອ້າຍຂອງເພິ່ນ. ບໍ່ແມ່ນອ້າຍເນາະ ຈະມີນ້ອງອີກເນາະ. ນ້ອງ ນ້ອງ ອໍ. ແມ່ນຫຍັງກິນຕິບເຂົ້າເຈົ້າຄືໝຸ່ນໝົດນີ້ສາວຫັນ? ຮະ? ຕິບເຂົ້າເກົ່າບໍ່? ອໍ ມັນມີເງິນຢາກຊື້ ມີເງິນກໍຄືຢາກຊື້ໃໝ່ແລ້ວເນາະ. ອໍ ເບິ່ງອັນນັ້ນກໍຄືເກົ່າໝົດ ນ້ອງໃສ່ບໍ່ໄດ້ທຸກຄົນ ມັນຂາດເບິດ. ບໍ່ມີເງິນຢາກຊື້ເນາະ. ອໍ ນີ້ ລຽບຮ້ອຍ. ເຂົ້າບັກຫຼາຍໆ ນ້ອງໃສ່ສາມຕິບ ສຸດຍອດເລີຍ ເປະເລີຍເດີທຸກຄົນ. ເຫັນບໍ່ ສາວລາວໝູ່ບ້ານນີ້ ບໍ່ຜິດຫວັງເດ້ ຖ້າເຮົາໄດ້ເປັນແຟນ. ຂະຫຍັນຫຼາຍເລີຍ ເຮັດວຽກເຮັດງານ ວຽກເຮືອນວຽກຊານ ບໍ່ຜິດຫວັງ ເວລາເຮົາມາທີ່ໄຮ່ທີ່ສວນເບິ່ງເມຍ. ຮະ? ກິນແລ້ວນ້ອງ ຂອບໃຈຫຼາຍໆ. ເຫັນບໍ່ທຸກຄົນ ເພິ່ນວ່າ ອາດຈະກິນເຂົ້າບໍ່? ໃຈດີ ໃຈດີ. ນີ້ ຊ່ວຍແລ້ວເພິ່ນເອົາໄວ້ຕໍ່. ໂອ້ ປະຢູ່ນັ້ນຕະຫຼອດເລີຍເນາະ. ຕອນເຊົ້າມື້ອື່ນກໍໜຶ້ງຕໍ່ ອີ່ແມ່ເຈົ້າບໍ່ສະບາຍເດ້. ມີແຕ່ເຈົ້າລະໜຶ້ງຕໍ່. ເຈົ້ານອນເຮືອນເຈົ້າເອງບໍ່? ບໍ່ໄດ້ໄປນອນແລ້ວບໍ່ເຮືອນສາວແມວ? ບໍ່. ອໍ ບໍ່ໄດ້ໄປນອນແລ້ວເນາະ ອີ່ແມ່ບໍ່ສະບາຍ. ເວລາເພິ່ນຊ່ວຍເຂົ້າ ເພິ່ນກະ ສ່ວນຫຼາຍເຂດຊົນນະບົດເຂົາເຈົ້າມາເກາະໄວ້ຢູ່ທາງພຸ້ນນະທຸກຄົນ. ເບິ່ງເຮືອນຂອງນ້ອງເປັນປ່ອງຫຼາຍເດ້ ຄັນລົມມານີ້ໜ້າຈະໜາວຫຼາຍເດ້. ຈະເປັນເຮືອນໃຫຍ່ ເຮືອນໃຫຍ່ກໍຄືເຮົາຢູ່ຕ້ອນຮັບແຂກ ນີ້ເປັນເຮືອນຄົວເດີທຸກຄົນ. ປະຕູຂອງນ້ອງໃສ່ແຕ່ເປ້ຢ່າງດຽວເລີຍ. ຕອນນີ້ຊິໄປຕັກນ້ຳບໍ່? ໄປອາບນ້ຳ. ອາບນ້ຳເລີຍ. ໂອ້ ເອົາ ທຸກຄົນ ໄປເບິ່ງວິຖີຊີວິດສາວສວຍຄົນນີ້ເດີພີ່ນ້ອງເອີຍ. ຫຼັງຈາກນ້ອງຊ່ວຍເຂົ້າແລ້ວ ຕອນນີ້ນ້ອງກະຊິໄປຕັກນ້ຳອາບນ້ຳເລີຍເດີທຸກຄົນ ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວເດີ. ນ້ອງວ່າໜາວກໍອົດເອົາ ເຂົາບໍ່ຮັກກໍຢູ່ເຮືອນໄດ້. ເອົາ ມື້ນີ້ຕາມຕິດວິຖີຊີວິດສາວຮັນຄືເກົ່າເດີທຸກຄົນ. ອໍ ຈຸດນີ້ເປັນຈຸດທີ່ເຈົ້າຕຳເຂົ້າເນາະ. ເຈົ້າຜັດເຂົ້າເກັ່ງໃນມື້ນັ້ນເດ້ ສຽງດັງປຶບ ປຶບ ປຶບ. ໂອ້ ສຸດຍອດເລີຍທຸກຄົນ. ຍາມແລງໆນີ້ຫຼາຍຄົນເດ້ ເຂົາເຈົ້າໄປຕັກນ້ຳ ໄປອາບນ້ຳເລີຍ. ນີ້ລະເຂົາເອີ້ນວ່າວິຖີຊີວິດແບບບ້ານໆ ແບບດັ້ງເດີມເລີຍພີ່ນ້ອງ. ເບິ່ງຜູ້ສາວທາງພຸ້ນກໍໄປອາບນ້ຳ ຕັກນ້ຳ. ປ້າ ຜູ້ສາວບໍ່ໄປແລ້ວ ຜູ້ສາວເນາະ. ເພິ່ນຍິ້ມເປີຍໆ ທຸກຄົນ. ເວລາເຈົ້າໄປອາບນ້ຳນີ້ ບໍ່ມີຜ້າເຊັດໂຕບໍ່? ບໍ່ມີແພບໍ່? ບໍ່ມີ. ໂອ້ ພີ່ນ້ອງ ເຂດຊົນນະບົດນີ້ສ່ວນຫຼາຍກະ ນ້ອງໆກະບໍ່ມີຜ້າເຊັດໂຕ ມີແຕ່ຜ້າຖົງກັບເສື່ອເນາະ. ໂອ້ ເອົາ ຜູ້ໃດໃຈດີກໍເຊື້ອໃຫ້ນ້ອງສາວຮັນແດ່ເດີ ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວເດີທຸກຄົນ. ນ້ອງຢາກໄດ້ແພເຊັດໂຕເວລາອາບນ້ຳສະດວກສະບາຍພີ່ນ້ອງ. ອັນນີ້ຈຸດໜຶ່ງເນາະ ຈຸດນີ້ເນາະ. ອັນນີ້ກໍຄືເຂົາເຈົ້າຕັກ. ປ້າ ງົວເຈົ້າບໍ່? ບໍ່. ປ້າ ງົວບັກຕຸ້ຍໆເລີຍ ເຂົາເຈົ້າປ່ອຍເອົາເດີທຸກຄົນ. ອັນນີ້ທາງພຸ້ນກໍຈະເປັນເຮືອນສາວແມວພີ່ນ້ອງ ເພາະວ່າສາວແມວກໍໄປຊ່ວຍວຽກເຂົາເຈົ້າ ກໍເລີຍມື້ນີ້ບໍ່ໄດ້ພໍ້ສາວແມວ ພໍ້ແຕ່ສາວຮັນ. ບັນຍາກາດຍາມແລງ ນ້ອງກໍໄປອາບນ້ຳເດີທຸກຄົນ. ໂອ້ ຜູ້ສາວໂຄດຫຼາຍເລີຍ. ມາແຕ່ໃສເລີນຳຜູ້ສາວ? ຮະ? ມາແຕ່ໃສຄືຈັບຜ້າລາຍດວງແທ້? ໂອ້ ພີ່ນ້ອງ ອັນນີ້ຜູ້ສາວເດ້ ຜູ້ສາວຫຼາຍໆຄົນ ແລ້ວເຂົາເຈົ້າຫາກະມາແຕ່ທາງໄຮ່ ເຫັນບໍ່ພີ່ນ້ອງ ສາວເຂດຊົນນະບົດ. ອັນນີ້ເພິ່ນກໍເອົາກະຕຸກໄປຕັກນ້ຳເລີຍເດ້. ໂອ້ ສຸດຍອດເນາະ. ເບິ່ງນີ້ທຸກຄົນເອີຍ ຈຸດນີ້ກໍຄືຊາວບ້ານເອົານ້ຳ ບາງຄົນຕັກນ້ຳ ບາງຄົນໄປອາບນ້ຳ. ນ້ຳກະອອກບໍ່ຫຼາຍ ກໍເລີຍເຮົາຕັກນັ້ນກໍຊິລຳບາກແດ່ ຄັນຫຼາຍຄົນໜ້າຈະເປັນຄິວໃຜຄິວມັນເດີທຸກຄົນ. ນີ້ເອື້ອຍເພິ່ນກັບແລ້ວ ສ່ວນສາວຮັນກັບນ້ອງສາວນ້ອຍໆ ເພິ່ນກໍຊິມີໝາກນ້ຳເຕົ້າເດ້ ມີໝາກນ້ຳເຕົ້ານີ້ຄັກຫຼາຍເນາະ ຄັກເນາະ ໝາກນ້ຳເຕົ້າເຈົ້າເນາະນ້ອງສາວ. ອັນນີ້ຄືສາວນ້ອຍເພິ່ນຫາກະມາແຕ່ທາງໄຮ່ເດ້ ເພິ່ນມາຮອດເຮືອນຮອດຊານແລ້ວ ເພິ່ນກະເອົາໝາກນ້ຳເຕົ້າ ແລ້ວກະຕັກໄປແລ້ວ ກໍຄືນ້ອງປະໄວ້ຈຸດຫັ້ນເດີທຸກຄົນ. ຕອນນີ້ສາວຮັນເພິ່ນກະຊິອາບນ້ຳກັບເອື້ອຍເພິ່ນ. ວິຖີຊີວິດເຂດຊົນນະບົດໝູ່ບ້ານນີ້ຄືດຳລົງຊີວິດຈຸດນີ້ຫຼາຍໆຄົນເດີທຸກຄົນ. ບັນຍາກາດຍາມແລງເດ້. ບໍ່ໄດ້ໜາວບໍ່ສາວຮັນ? ບໍ່ໄດ້ໜາວບໍ່? ໜາວເນາະ. ເພິ່ນວ່າໜາວຄືກັນເດີອ້າຍເດີ. ອັນນີ້ຄືສາວລາວເດີທຸກຄົນ ສາວລາວເຜົ່າມັງກອງ ບ້ານສະເບີ. ນີ້ສາວນ້ອຍເພິ່ນກະໄປເອົານ້ຳ ໄປຕັກນ້ຳກິນ ເຫັນບໍ່? ນ້ຳກິນນ້ຳໃສ ນ້ຳດື່ມ. ມີແຕ່ສາວສວຍເລີຍ ດຳລົງຊີວິດຕາມເຂດຊົນນະບົດ ຫຼາຍໆຄອບຄົວຕ້ອງມາເອົານ້ຳຈຸດນີ້ເດ້ ເຫັນບໍ່ທຸກຄົນ? ສຸດຍອດຫຼາຍເລີຍ. ເຢັນບໍ່? ເຢັນ. ເພິ່ນວ່າເຢັນຖັງ ກໍຄືເຢັນຫຼາຍເດີ. ປະແຫຼະໂຕ ໂຕປະແຫຼະ ເຊິ່ງໂຕແມ່. ສະແຫຍດແລ້ວເນາະ ສະແຫຍດແລ້ວ ໜາວແລ້ວເພິ່ນວ່າ. ສາວນ້ອຍເພິ່ນກໍມາອີກເດີທຸກຄົນ. ໂອ້ ຜູ້ສາວນີ້ຍາມແລງໆນີ້ ຜູ້ໃດກໍໄປເອົານ້ຳຈຸດນີ້ເດ້. ສ່ວນສາວຮານເພິ່ນອາບນ້ຳສະເດັດແລ້ວເດີທຸກຄົນ. ມານຳເຕົ້າເຈົ້າຫຼາຍເລີຍເນາະ. ເຊີຍເລືອລວຍໃໝ່ເຮີ ຕະເບິນຕ້ອງບໍ່? ຕະເບິນ. ອໍ ເພິ່ນວ່າບໍ່ໄດ້ໜັກນະທຸກຄົນ. ເພິ່ນເຄີຍຫາບແບບນີ້ລະ ມານຳເຕົ້າເພິ່ນປະມານສີ່ໜ່ວຍເດ້. ເພາະວ່າຊາວບ້ານຫຼາຍໆຄົນ ບາງຄົນກໍໄປອາບນ້ຳ ບາງຄົນໄປຕັກນ້ຳກັນຫຼາຍໆຄົນແລ້ວ. ວ່າຍາມແລງໆນີ້ບາງຄົນກະເຮັດວຽກເຮັດງານແລ້ວເດີທຸກຄົນເດ້ ຕຳເຂົ້າເປົ່າໄຟ ໜຶ້ງເຂົ້າ. ອັນນີ້ຄືສາວຮານເພິ່ນໜຶ້ງເຂົ້າເປົ່າໄຟສຳເລັດ ເພິ່ນກໍໄປຕັກນ້ຳ ອາບນ້ຳໄປຟອມ. ໝູ່ບ້ານນີ້ມີແຕ່ຈຸດນີ້ລະ ໄດ້ອາບນ້ຳແລ້ວກະຕັກນ້ຳກິນເດີທຸກຄົນ. ເປັນໝູ່ບ້ານທີ່ບໍ່ມີສັນຍານໂທລະສັບ ໝູ່ບ້ານໜອງຜາສຸກກັບຕົວເມືອງນອງເຮົາເດີ. ນີ້ຜູ້ສາວມາອີກສອງຄົນ ເຫັນບໍ່? ຊ່ວຍວຽກອີ່ພໍ່ອີ່ແມ່ ເປັນສາວໂສດ. ເອົາ ສາວນ້ອຍເພິ່ນກັບແລ້ວ ເພິ່ນວ່າ ເມືອກ່ອນເດີອ້າຍ ຂ້ອຍໜັກແລ້ວເດີ. ເອົາ ເອົາ ພີ່ນ້ອງ ກ່ອນເຂົາເຈົ້າຊິກັບບ້ານ ອັນນີ້ຄືໝາກນ້ຳເຕົ້ານ້ອງສາວເພິ່ນເດ້. ປາ ກ່ອນຊິກັບບ້ານ ຜູ້ໃດກໍຕື່ມນ້ຳກ່ອນ. ນີ້ຊິກັບບ້ານແລ້ວເດີພີ່ນ້ອງ. ໂອ້ ສຸດຍອດເລີຍ ເບິ່ງແລ້ວກໍເປັນຕາມ່ວນຫຼາຍທຸກຄົນ. ແບບເດີມໆເລີຍ ໝູ່ບ້ານນີ້ດຳລົງຊີວິດເດ້. ບາງຄົນກັບ ບາງຄົນມາ ເຫັນບໍ່? ເບິ່ງເສັ້ນທາງເຂົາເຈົ້າກັບບ້ານ. ເປັນຈັ່ງໃດມື້ນີ້ສາວຮານ ໜາວບໍ່? ໜາວເນາະ ທັງໜາວທັງຕັກນ້ຳເດ້. ຄັນບໍ່ໄດ້ຕັກນ້ຳກໍບໍ່ມີຊິເຮັດກິນເຊົ້າມື້ອື່ນ. ໂອ້ ທາງພຸ້ນກໍຜູ້ສາວເດ້ ຜູ້ສາວສາມຄົນ. ປາ ມີແຕ່ຄົນອໍໆເນາະ ຜູ້ສາວເນາະ. ເບິ່ງຜູ້ບ່າວຈອບເບິ່ງນະ. ຜູ້ສາວສາມຄົນ ຜູ້ບ່າວສາມຄົນ ມາທາງນີ້ກໍມີເດ້. ອັນນີ້ຄືສາວຮານເພິ່ນອາບ ເພາະວ່າໝູ່ບ້ານນີ້ມີສອງບໍ່ທຸກຄົນ ບໍ່ທີໜຶ່ງ ບໍ່ທີສອງ. ບໍ່ທີສອງມັນອອກຫຼາຍ ນີ້ເປັນບໍ່ທີໜຶ່ງ ມັນກະອອກບໍ່ຫຼາຍພີ່ນ້ອງ. ໂອ້ ເພື່ອຊິຮອດເຮືອນນ້ອງພຸ້ນພີ່ນ້ອງເອີຍ ເຮືອນຂອງນ້ອງ. ແຕ່ເຮືອນນ້ອງຫາບ່ອນນ້ຳສ້າງທີ່ນ້ອງໄປຕັກກະປະມານ 100 ແມັດທຸກຄົນ 100 ແມັດນີ້ລະ. ອໍ ຍັງຈະບອກກ່ອນອາຕິຍານະ ມີກ່ອນລູກເປັດບໍ່? ລູກເປັດເຈົ້າຫຼາຍບໍ່? ເອີ້ນກ່ອນອາຕິຍານະ. ອໍ ລູກເປັດເຂົາເຈົ້າຊາວບ້ານເນາະ. ເຈົ້າບໍ່ມີເລີຍເປັດເຮືອນເຈົ້າ? ໂອ້. ເອົາ ອັນນີ້ຂ້າສາວຫັ້ນມາຢ້ຽມມາຢາມຄັ້ງທີສອງ ບັນຍາກາດຍາມແລງໆ ຕາມຕິດວິຖີຊີວິດນ້ອງຄົນນີ້ ສຸດຍອດຫຼາຍ. ຊ່ວຍວຽກອີ່ພໍ່ອີ່ແມ່ເດີທຸກຄົນ ສາວໂສດໝູ່ບ້ານສະບຶ ນອກທີ່ສຸດກັບຕົວເມືອງນ້ອງ. ອໍ ຂຶ້ນໄດ້ບໍ່? ເບິ່ງຄຸເຈົ້າ ອັນນີ້ຊິຫັກແລ້ວ ເບິ່ງນີ້ ມັນຊິຂາດແລ້ວ ມັນກ້ຽງໆແລ້ວ. ອໍ ຂາດຕົວນີ້ລະແລ້ວເລີຍເນາະ ບໍ່ມີເງິນເລີຍເນາະ ຊິຊື້ເນາະ. ນີ້ຮອດເຮືອນຮອດຊານແລ້ວເດີທຸກຄົນ. ອັນນີ້ເປັນຈຸດທີ່ນ້ອງເອົາໄວ້ນ້ຳໃສ່ ນ້ຳໜຶ້ງເຂົ້າເຮັດກິນ. ນີ້ລະກໍເອີ້ນວ່າວິຖີຊີວິດຈິງ ສາວລາວຂະຫຍັນຫຼາຍ. ສຸດຍອດເລີຍທຸກຄົນເອີຍ. ໄມ້ຄານເອົາໄວ້ທາງນີ້ເນາະ. ໂອ້ ເວລາໄປຕັກ ຈັບໄປເລີຍ. ອໍ ສະບາຍເດີທຸກຄົນ ສຸດໃຜສຸດມັນ. ເປັນຈັ່ງໃດສາວຮານ ເມື່ອຍຫຼາຍບໍ່? ເມື່ອຍ ເມື່ອຍເນາະ. ແຕ່ກໍສູ້ຊີວິດ. ເວລານ້ອງໜຶ້ງເຂົ້າເປົ່າໄຟແບບນີ້ຕະຫຼອດເລີຍບໍ່? ແລ້ວກໍໄປຕັກນ້ຳຢູ່ພຸ້ນ. ອໍ ຄວາມຝັນນ້ອງຕອນນີ້ ນ້ອງຢາກໄດ້ຫຍັງ? ຮະ? ຢາກໄດ້ເງິນ. ຢາກໄດ້ເງິນ. ເຈົ້າຊິເຮັດຫຍັງເງິນ? ຢາກໄດ້ເງິນ ຢາກຊື້ຢາໃຫ້ແມ່ບໍ່ສະບາຍ. ໂອ້ ຢາກໄດ້ເງິນກໍຄືຢາກຊື້ຢາໃຫ້ອີ່ແມ່. ອີ່ແມ່ບໍ່ສະບາຍຈັກມື້ແລ້ວນ້ອງ? ຮະ ຮອດແລ້ວບໍ່ ສອງສາມມື້? ຮອດແລ້ວສອງມື້. ອໍ ແຕ່ບໍ່ໄດ້ໄປກວດຢູ່ໂຮງໝໍເລີຍ? ບໍ່ມີເງິນຊິໄປກວດ. ໂອ້ ໂດຍ ຄວາມຝັນທີສອງນ້ອງຢາກໄດ້ຫຍັງແດ່? ຢາກໄດ້ຄວາມຮັກ. ໄດ້ຄວາມຮັກ. ນ້ອງເວົ້າແທ້ບໍ່? ເວົ້າແທ້. ບໍ່ແມ່ນນ້ອງເວົ້າຕົວະບໍ່ນ້ອງ? ບໍ່ ບໍ່ໄດ້ເວົ້າຕົວະ. ບໍ່ໄດ້ຕົວະເລີຍ. ເພາະວ່າຊ່ວງນີ້ກໍຄືຢາກໄດ້ຄວາມຮັກ. ຢາກໄດ້ຄວາມຮັກຄົນທີ່ຮັກເຮົາຈິງໃຈ. ໂດຍ. ອໍ ທີ່ຜ່ານມາມີແຕ່ຄົນຕົວະຮັກ. ໂອ້ ທຸກຄົນ ຄັນຖ້ານ້ອງເວົ້າແທ້ຢາກໄດ້ຄົນຮັກນີ້ ຜູ້ບ່າວທາງໃດກໍໄດ້ບໍ່? ຮັບໄດ້ເນາະ. ຜູ້ບ່າວທາງໃດກໍໄດ້ ຮັບໄດ້. ອໍ ອາຍຸເທົ່າໃດຊິຮັບໄດ້? ອາຍຸເທົ່າໃດກໍຮັບໄດ້ໂລດ. ໂອ້ ຮັບໄດ້ເລີຍ. ບໍ່ຕິດເລື່ອງອາຍຸ. ໂດຍ ໂດຍ ໂດຍ. ແຕ່ຂໍໃຫ້ເຮົາຮັກແພງກັນກໍພໍ. ນີ້ ສຸດຍອດເດີທຸກຄົນ ສາວຮັນຄົນນີ້ອາຍຸ 18 ປີແລ້ວເດີທຸກຄົນ. ດົນແລ້ວບໍ່ໄດ້ເຫັນນ້ອງຫາຍໜ້າຫາຍຕາພີ່ນ້ອງເອີຍ. ຕອນນັ້ນນ້ອງກະຊິສ້າງຄອບສ້າງຄົວເລີກກັນ ນ້ອງກະໄປເຮັດງານ. ມື້ນີ້ນ້ອງກະຊິກັບເຮືອນອີ່ພໍ່ອີ່ແມ່ ກະເລີຍໄດ້ພໍ້ນ້ອງຢູ່ເຮືອນຢູ່ຊານ. ຖ້າຜູ້ໃດມັກກະຄືບໍ່ສຳຄັນເລື່ອງເງິນຄຳເນາະ. ສຳຄັນທີ່ສຸດກະຄືໃຈ. ໃຈ. ນີ້ພີ່ນ້ອງ ສຳຄັນໃຈ ບໍ່ຕ້ອງສຳຄັນເງິນ. ອໍ ຄ່າດອງແພງບໍ່ເຈົ້າຊິເອົາ? ບໍ່ແພງ. ປະມານເທົ່າໃດເນາະ? ປະມານ 10 ລ້ານກໍພໍ. 10 ລ້ານກໍພໍ. ປ້າ ຕອນນັ້ນ ຕອນບ່າວຕາໄປຢ້ຽມໄປຢາມເຈົ້າ 2025 ຄ່າດອງ 15 ລ້ານເຈົ້າເວົ້າເນາະ. ເອີ ຕອນນີ້ຫຼຸດແລ້ວ. ຫຼຸດແລ້ວ. ຫຼຸດ 5 ລ້ານເດ້. 15 ລ້ານກໍບໍ່ມີໃຜເອົາ ກໍເລີຍຫຼຸດ 10 ລ້ານອີກເດີທຸກຄົນ. ເອົາ ຈັ່ງໃດອ້າຍຂໍກັບກັນເດີນ້ອງເດີ. ໂດຍ. ຖ້າຜູ້ໃດຢາກທັກຫານ້ອງ ນ້ອງກໍມີເຟສເນາະ. ເອົາ ກໍສາມາດຕິດຕໍ່ໄດ້ທຸກຄົນເລີຍ ເພາະວ່າໝູ່ບ້ານນ້ອງກໍບໍ່ມີສັນຍານໂທລະສັບ. ຄັນໄປຫຼິ້ນໂທລະສັບກໍຂຶ້ນພູຂຶ້ນຜາ ປີນພູເຂົາທຸກຄົນ. ຄວາມຝັນນ້ອງຕອນນີ້ຢາກໄດ້ເງິນ ຢາກຊື້ຢາໃຫ້ອີ່ແມ່. ເຈົ້າຢາກໄດ້ຫຼາຍປະມານເທົ່າໃດນ້ອງເງິນ? ຮະ 10 20 ພັນກໍເອົາບໍ່? ສົມມຸດວ່າມີຜູ້ໃຫຍ່ໃຈດີຢາກຊ່ວຍ. 10 20 ພັນກໍເອົາ ແຕ່ເຮົາຢາກຊື້ຢາໃຫ້ແມ່ກິນ. ໂອ້ ໂດຍ ໂດຍ ຈັ່ງໃດກໍສູ້ໆເດີ. ໂດຍ. ເບິ່ງອີ່ແມ່ເດີ ເພາະວ່າອີ່ແມ່ບໍ່ສະບາຍຫຼາຍວັນແລ້ວ. ສ່ວນອີ່ພໍ່ໄປຖາງໄຮ່ບໍ່? ໄປຖາງໄຮ່ຜູ້ດຽວເລີຍ. ຜູ້ດຽວ. ໂອ້ ທຸກຄົນ ບ່າວຕາກໍເຫັນວິຖີຊີວິດນ້ອງກໍໜ້າສົງສານຫຼາຍທຸກຄົນເດ້. ບ່າວຕາກໍຊິກັບບ້ານແດ່. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປ ອັບເດດວິຖີຊີວິດສາວຮັນຄືເກົ່າພີ່ນ້ອງ. ເພາະວ່າອັບເດດວິຖີຊີວິດນ້ອງຄົນນີ້ກະຕາມຕິດເຂົ້າປ່າເຂົ້າດົງ ເຮັດໄຮ່ເຮັດສວນເລີຍທຸກຄົນ. ເອົາ ຄລິບໜ້າພົບພໍ້ກັນໃໝ່ເນາະ. ບາຍບາຍ FC ແດ່. ບາຍບາຍ. ບາຍບາຍ.